ຫາກແຕ່ວ່າມາກິນໃຈອີກຄຳໜຶ່ງ ກໍຄື ໂອ້ ມາດຄໍໃສ່ເຮົາ ຄືຈັ່ງມາດຄໍໃສ່ຄັກແທ້ບາດນີ້ພີ່ນ້ອງເອີຍ. ວ່າຊັ້ນ ໂອ້ ບໍ່ເຮັດໄດ້ໃຫ້ແມ່ຍ່າໜຶ້ງເຂົ້ານະເດີ. ໂດຍ. ເປັນໄປໄດ້ນີ້ກໍນີ້ແລ້ວ ເຈົ້າແຫຼະໜຶ້ງ. ແມ່ຍ່າຢາກໜຶ້ງ ຂ້ອຍກໍໃຫ້ໜຶ້ງ ແມ່ຍ່າບໍ່ໃຫ້ຂ້ອຍໜຶ້ງເຂົ້າ. ເປັນຫຍັງເພິ່ນຈັ່ງວ່າບໍ່ໃຫ້ໜຶ້ງ? ເອົາ ຖາມເຫດຜົນກ່ອນ. ຢ້ານຂ້ອຍ ໂທ້ ເປີດກ້ອງຍິ້ມແປ້ນໂລດບາດນີ້ພີ່ນ້ອງເອີຍ. ມາພົບເຈີກັນເນາະພີ່ນ້ອງເນາະ. ທາງນ້ອງຫຍັງເກາະ ຊື່ຫຍັງ ລືມເລີຍ. ເຊິ່ງ. ຊື່ເຊິ່ງເນາະ ນ້ອງເຊິ່ງ ອາຍຸເທົ່າໃດລະພີ່ນ້ອງເອີຍ ເບິ່ງ ເທົ່າໃດເກາະ ເຈົ້າເວົ້ານະ 21 ບໍ່? ໂດຍ. 21 ປີພີ່ນ້ອງເອີຍເນາະ. ເອົາ ຂໍອະນຸຍາດໜີບໄມແດ່ເດີ ໜີບໄມແດ່ ໄດ້ບໍ່? ໂອເຄພີ່ນ້ອງເອີຍ. ເອົາ ບ່າວຕູນເບິ່ງມຸມກ້ອງກັນຈັກໜ້ອຍໜຶ່ງເນາະ ນັ່ງຄຸຍກັບນ້ອງເຊິ່ງອີກກ່ອນຈັກຮອບໜຶ່ງເນາະ ໃນຄລິບນີ້ກະຖືວ່າໄດ້ສຳພາດສ່ວນໂຕເລີຍກໍວ່າໄດ້ເນາະ ໃນຄລິບນີ້. ເບິ່ງເຈົ້ານີ້ຈ່ອຍເລື່ອງຂາດນ້ຳແດງ ຂາດເລືອດເລີຍພີ່ນ້ອງເອີຍ. ເພີ່ມພະລັງກ່ອນເດີ. ໂດຍ. ກິນກ່ອນ ຂອບໃຈເດີ ກິນໂລດ. ເອົາ ພີ່ນ້ອງເອີຍ ກ່ອນອື່ນກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ພົບເຈີກັນໃນຄລິບນີ້ ກະໄດ້ນັ່ງພູດຄຸຍກັບທາງນ້ອງເພິ່ນວ່າຊັ້ນຊະເນາະ. ໂດຍ. ກິນກ່ອນ ຊິໄດ້ມີເຫື່ອມີແຮງ. ຈັ່ງວ່າຈ່ອຍແທ້ໆ ນ້ຳໜັກຈັກໂລເດ້ນີ້ພີ່ນ້ອງເອີຍ. ເປັນແນວໃດ? ກໍແຊບ. ແຊບ ແຊບຢູ່ບໍ່? ໂດຍ. ແຊບແລ້ວກໍກິນເນາະ. ໂດຍ. ແຊບແລ້ວກໍກິນ ພີ່ນ້ອງເອີຍ. ໃສອັນບ່າວລີໄປທາງໃດແຫຼະ? ຕາເຖົ້າເຈົ້ານະ ເຮັດວຽກບໍ່? ໂດຍ. ຍັງບໍ່ທັນແລ້ວບໍ່? ຍັງ. ເອົາ ຈັກໂມງເພິ່ນເດີ? ບໍ່ຈັກແຫຼະ ຂ້ອຍບໍ່ຮູ້. ບໍ່ຈັກແຫຼະ. ໜຶ້ງແລ້ວບໍ່ເຂົ້າແລງ? ຍັງ. ຍັງບໍ່ທັນໜຶ້ງຢູ່. ໃຜໜຶ້ງເຂົ້າແລງ? ແມ່ເຖົ້າ. ແມ່ເຖົ້າໜຶ້ງ? ໂດຍ. ຄືແມ່ຍ່າລະຫວາ? ແມ່ຍ່າກັບແມ່ເຖົ້າເອີຍ. ແມ່ຍ່າແຫຼະບໍ່ເນາະ. ເຈົ້າເປັນລູກໃພ້ເພິ່ນ. ໂດຍ. ເຈົ້າເອົາລູກຊາຍເພິ່ນກໍເອີ້ນເພິ່ນນີ້ລູກໃພ້ ບໍ່ແມ່ນ ແມ່ຍ່າ. ແມ່ຍ່າ. ເວົ້າຜິດແລ້ວຕຸ ຂໍໂທດ. ໂອ້ຍເນາະ ແມ່ຍ່າ. ແມ່ຍ່າ. ອັນນັ້ນກໍພໍ່ປູ່. ໂດຍ. ຈຶ່ງວ່າໃຫ້ແມ່ຍ່າໜຶ້ງເຂົ້າສູ່ກິນບັດນີ້ ຮະ? ແມ່ຍ່າບໍ່ໃຫ້ຂ້ອຍໜຶ້ງ. ແມ່ຍ່ານະບໍ່ໃຫ້ໜຶ້ງ. ໂດຍ. ເຂົາໜຶ້ງເອງ. ອໍ ເພິ່ນໜຶ້ງເອງ. ທຸກຄັ້ງບໍ່ ຫຼືວ່າຈັ່ງໃດ? ໂດຍ. ຕອນເຊົ້າຕອນຫຍັງເດ້ຊະ? ຕອນເຊົ້າຕອນແລງມັນກະໜຶ້ງຕະຫຼອດ. ທາງແມ່ຍ່ານີ້ໜຶ້ງຕະຫຼອດບໍ່? ໂດຍ. ຄືວ່າແຫຼະ ທາງເຈົ້າພັດບໍ່ໄດ້ນອນຢູ່ເຮືອນບໍ່? ໂດຍ. ນອນຢູ່ໂຮງງານພຸ້ນ. ໂດຍ. ຄືບໍ່ ມີເຮືອນນອນກໍນອນຢູ່ໂຮງງານ. ບໍ່ມີເຮືອນນອນ ນອນຢູ່ໂຮງງານ. ອົດເອົາແຫຼະນ້ອງເອີຍ. ເຮັດແນວໃດ ນອນຢູ່ພຸ້ນຖ້າ ນອນຢູ່ພຸ້ນຖ້າ ເປັນຫຍັງດອກເນາະ. ກະຢູ່ພີ້ກະມັນຫຼາຍຄົນ. ໂດຍ. ເນາະ. ໂດຍ. ມັນຊິບໍ່ມີໝ່ອງນອນຫັ້ນ. ໂດຍ. ຢູ່ເຮືອນປູ່ເຮືອນຍ່າກະເນາະ ເພາະວ່າທາງບ່າວດີເພິ່ນ ຜູ້ຜົວນີ້ແຫຼະ ນອນເຝົ້າໂຮງງານພີ່ນ້ອງເອີຍ. ກະຄືຍາມຕອນເວັນຊີ້ນັ້ນ ໃຫ້ໃຜເຝົ້າ? ກໍຜົວຂ້ອຍເອງ. ອໍ ຍາມກາງເວັນຜົວຈະມາເຮັດວຽກແນວນີ້ ຕອນນີ້ນະ ໃຜເປັນຄົນເຝົ້າ? ມັນໄປຮັບຢູ່ບ້ານ ຢູ່ເຮືອນນີ້. ບໍ່ ຜົວເຈົ້າທີ່ ອັນຄົນທີ່ເຝົ້າໂຮງງານນະຕອນນີ້ຫັ້ນນະ. ຍັງ. ຊ່ວງຜົວຈະມາເຮັດວຽກນີ້ ກາງເວັນນະໃຜຢູ່? ໂດຍ ກາງເວັນກໍໄປ. ໄປໜ້ອຍໜຶ່ງ ມັນກໍກັບເຮັດວຽກ. ໂອ້ ແບບໄປຈອບເອົາ. ໂດຍ. ທ່ຽວໄປທ່ຽວມາ. ໂດຍ. ໄປຈອບແລ້ວກໍມາເຮັດວຽກ. ໂດຍ. ເອົາ ກໍດີແຫຼະເນາະ. ຍາມແລງໆຊີ້ກໍອາບນ້ຳກິນເຂົ້າກິນນ້ຳແລ້ວ ແລ້ວກໍແມ່ນພາກັນໄປໂຮງງານ. ໂດຍ. ທາງນ້ອງລ້ຽງກັບລູກສາວເຈົ້າກໍໄປນອນຄືກັນບໍ່? ໂດຍ ນອນນຳກັນ. ໄປນອນນຳກັນ. ສາມຄົນບໍ່ນອນຢູ່ຫັ້ນ? ຫຶ? ຈັກຄົນນອນຢູ່? ສີ່ຄົນ. ສີ່ຄົນ. ໂດຍ. ໃຜແດ່? ອັນນັ້ນ ພໍ່ນ້ອງລ້ຽງ. ພໍ່ນ້ອງລ້ຽງນີ້ ນ້ອງສຸຂີນະ? ໂດຍ. ເຈົ້າເອີ້ນລາວແນວໃດນະ? ແລ້ວກໍນ້ອງຄືກັນ. ນ້ອງຄືກັນ. ໂດຍ. ອັນຊິວ່າຈັ່ງໃດລະພີ່ນ້ອງເອີຍ ຖ້າວ່າທາງເຮົານັ້ນ ຖ້າວ່ານ້ອງຂອງຜົວນີ້ຊິເອີ້ນອາວເດ້ ຖ້າວ່າເປັນຜູ້ຍິງນີ້ຊິເອີ້ນອາ ຫັ້ນນະ ພີ່ນ້ອງ ໃນນາມຈັ່ງຊີ້ເດ້. ຂ້ອຍນ້ອງຄືກັນ ນ້ອງໝົດ. ເອີ້ນນ້ອງເນາະ. ໂດຍ. ນ້ອງຜົວກໍສ່ຳນ້ອງເຮົາຫັ້ນແຫຼະ. ໂດຍ. ເນາະ. ໂດຍ. ຮັກແພງກັນແຫຼະພີ່ນ້ອງເອີຍເນາະ. ຫຼັງຈາກທີ່ມື້ວານນີ້ພີ່ນ້ອງກໍໄດ້ໄປພູດຄຸຍກັນເນາະ ຫຼືວ່າໄດ້ໄກ່ເກ່ຍກັນ ຖືວ່າໄດ້ຄຸຍກັນຮຽບຮ້ອຍເນາະ. ໂດຍ. ຜູ້ໃຫຍ່ສອງກ້ຳສອງຝ່າຍເນາະ. ໂດຍ. ເພິ່ນກໍໄປລົມໄປຄຸຍກັນແຫຼະກັບທາງຝ່າຍເຈົ້າສາວນີ້ ຫຼືວ່າທາງຜູ້ຝ່າຍທາງເມຍນີ້ ຜູ້ໃຫຍ່ທາງເມຍວ່າຊັ້ນຊະ. ແລ້ວເພິ່ນກໍນັ່ງຄຸຍກັນ ແລ້ວກໍບ່າວຕູນມາສະຫຼຸດຢູ່ໝ່ອງໜຶ່ງພີ່ນ້ອງເອີຍ ຫຼັງຈາກທີ່ທາງບ່າວຕູນໄດ້ຖາມທາງຜົວເຈົ້າ. ໂດຍ. ໄດ້ຖາມທາງຜົວເຈົ້າ ລາວເອີ່ຍຂຶ້ນມາຄຳໜຶ່ງພີ່ນ້ອງເອີຍ ຮີດຄອງເນາະ. ໂດຍ. ທາງບ້ານເຈົ້ານະເນາະ. ໂດຍ. ຫຼາຍຢູ່ເດເນາະ. ກໍຫຼາຍຢູ່. ມີຫຍັງແດ່ ເວົ້າສູ່ຟັງເບິ່ງດູ. ຂ້ອຍກໍບໍ່ຮູ້ນຳລາວ ລາວເວົ້ານຳ ບໍ່ຮູ້ປານໃດ. ໂດຍ. ຫາກແຕ່ວ່າມາກິນໃຈອີກຄຳໜຶ່ງ ກໍຄື ໂອ້ ໝາດຄໍໃສ່ເຮົາ ຄືຈັ່ງໝາດຄໍໃສ່ຄັກແທ້ບາດນີ້ພີ່ນ້ອງເອີຍ. ວ່າຊັ້ນ ເອົາ ຟັງ ເຮົາຊິນັ້ນນີ້ ຟັງ ອ້າຍຊິຖາມ ບໍ່ກົ້ມໜ້າແລ້ວເວົ້າກັບເຮົານະ ເອີຍ ບໍ່ຟັງ ອັນນີ້ນີ້ ບ່າວຕູນຕາມທີ່ຢູ່ໃສກໍຄືກັນນະພີ່ນ້ອງເອີຍ ຖ້າສົມມຸດວ່າເນາະ ຄືທາງນ້ອງນີ້ກະມີຄອບມີຄົວຄືກັນ. ໂດຍ. ແຕ່ກະແຍກກັນແລ້ວ. ໂດຍ. ປະຮ້າງກັນນະພີ່ນ້ອງ. ທາງພໍ່ນ້ອງລ້ຽງນີ້ກະ ລາວກະເຄີຍມີຄອບມີຄົວ. ໂດຍ. ມີລູກຄືກັນເນາະ. ໂດຍ. ປະຮ້າງ ເວົ້າງ່າຍໆກະແມ່ຮ້າງກັບພໍ່ຮ້າງ ແລ້ວເພິ່ນມາເອົາກັນ. ໂດຍ. ແລ້ວບັດນີ້ທາງຜູ້ຜົວເຈົ້າເວົ້າສູ່ຟັງນະ ເວົ້າມື້ເວັນນີ້ນະ ລາວວ່າມັນມີງົວບໍ່? ໂດຍ. ມັນມີງົວເດ້ເນາະ ແບບວ່າຄືເຈົ້າເປັນແມ່ຮ້າງແລ້ວມາເອົາ ໂດຍ ມາເອົາຜົວນີ້ ແບບວ່າມັນຕ້ອງມີງົວ ບໍ່ມີນີ້ບໍ່ໄດ້ແມ່ນບໍ່? ແມ່ນ. ຕ້ອງເອົາໃຫ້ໄດ້ງົວນີ້ເນາະ. ໂດຍ. ຕາບບໍ່ ຫຼືແນວໃດ? ຜູ້ໃດເອົາແມ່ຮ້າງກໍຕ້ອງແບບນີ້ໝົດ. ຕ້ອງມີບໍ່ນ້ອງ? ໂດຍ. ໂອ້. ຄັນບໍ່ມີເອົາບໍ່ໄດ້. ບໍ່ມີນີ້ເອົາບໍ່ໄດ້. ໂດຍ. ຖ້າວ່າເປັນຜູ້ສາວເດ້ສະ ມີຢູ່ບໍ່ງົວນີ້? ບໍ່ມີ. ນັ້ນ ຖ້າວ່າເປັນຜູ້ສາວນີ້ບໍ່ມີງົວບໍ່? ບໍ່ມີ. ໄດ້ແຕ່ຄ່າດອງຊື່ໆ. ໂດຍ. ແລ້ວກໍຮີດທົ່ວໄປນີ້ເນາະ. ໂດຍ. ຍົກເວັ້ນງົວເນາະ. ໂດຍ. ບໍ່ມີຜູ້ສາວນີ້ເນາະ. ໂດຍ. ແຕ່ວ່າແມ່ຮ້າງນີ້ ຕ້ອງມີໝົດ. ຕ້ອງມີເບິດ. ໂດຍ. ງົວເສີມເຂົ້າມາອີກ. ໂດຍ. ຄັນບໍ່ມີແຕ່ງບໍ່ໄດ້. ກໍແປກຄືກັນເດ້ພີ່ນ້ອງ. ຢູ່ແຖວບ້ານອ້າຍນີ້ບໍ່ມີເດ້. ຄຳຊິມີງົວກັນ ເພິ່ນຊິເອີ່ຍໃນຄະລອງຫັ້ນ. ສົມມຸດວ່າ ເອົາ ຍົກຕົວຢ່າງເນາະ ສົມມຸດວ່າ ຄືເຈົ້ານີ້ ເຈົ້າກໍມີຄອບມີຄົວເນາະ. ໂດຍ. ພໍ່ນ້ອງລ້ຽງກໍມີຄອບມີຄົວຄືກັນ ແລ້ວແບບແມ່ ແບບພໍ່ຮ້າງກັບແມ່ຮ້າງ ແບບວ່າເອົາກັນ ແບບຕ່າງຄົນຕ່າງມີຄອບຄົວ ແລ້ວມາເອົາກັນ ແລ້ວແບບ ຖ້າສົມມຸດວ່າເພິ່ນຊິເອີ້ນໃນຄະລອງ ແບບວ່າ ຍົກຕົວຢ່າງ ສົມມຸດວ່າຄະລອງ 20 ລ້ານ ງົວໂຕໜຶ່ງ ແລ້ວກະ ຄຳນີ້ແມ່ນ ຄຳວ່ານັ້ນກໍແມ່ນບໍ່ມີຈັ່ງຊີ້ນະ ກໍແມ່ນ ບໍ່ມີ ກໍແມ່ນຈົບເລີຍຈັ່ງຊີ້ແຫຼະ ທາງບ້ານນະ. ນອກຈາກກໍລະນີແບບວ່າ ຄືສົມມຸດວ່າເຈົ້ານີ້ເປັນຜູ້ສາວ ຍັງບໍ່ທັນໄດ້ຜົວມາກ່ອນ ບໍ່ມີຫຍັງ ແລະທັງຜູ້ຜົວນີ້ເຄີຍເປັນຮ້າງມາກ່ອນຈັ່ງຊີ້ ແລ້ວມາເອົາຜູ້ສາວຈັ່ງຊີ້ ບາງເທື່ອໄດ້ຕາບເດ້ ບາງເທື່ອນະ. ແຕກຕ່າງກັນເດ້ເນາະ. ໂດຍ. ບາງເທື່ອຄືສົມມຸດວ່າ ອັນ ຊິວ່າຈັ່ງໃດນະ ພີ່ນ້ອງ ບໍ່ຕູນກໍອະທິບາຍບໍ່ຖືກ ມັນມີຢູ່ເນາະ. ໂດຍ. ແຕ່ວ່າອັນນີ້ມີງົວ ແລະມີຄວາຍນຳໃຊ່ບໍ່? ບໍ່. ຄວາຍນີ້ເພິ່ນເອີ້ນໃນນາມມັນຊື່ໆເນາະ. ໂດຍ. ແຕ່ວ່າປ່ຽນເອົາ ຄັນບໍ່ມີ ເອົາໝູກໍໄດ້ ປ່ຽນເອົາເປັນໝູເນາະ. ໂດຍ. ນີ້ແຫຼະກໍຈັ່ງວ່າ ໂອ້ ບໍ່ຕູນກໍຫາກະຮູ້ຫັ້ນນະພີ່ນ້ອງ ຫາກະຮູ້ວ່າຮີດເພິ່ນນະມັນຫຼາຍ ແລ້ວກະມາແປກຕົງທີ່ວ່າ ເປັນຫຍັງຕ້ອງມີງົວ ຖ້າວ່າບໍ່ມີງົວນີ້ແມ່ນເອົາບໍ່ໄດ້ວ່າຊັ້ນ. ໂດຍ. ໂຕທີ່ວ່າເພິ່ນຕາບໂຕນີ້ ເອີຍ ເນາະ ຄັກແນ່ດີ. ບັດຜູ້ສາວພັດບໍ່ມີບາດນີ້ ຜູ້ສາວບໍ່ມີ ແມ່ຮ້າງມີໝົດ. ທຸກຄົນເນາະ. ໂດຍ. ບ້ານເຈົ້າບ້ານຫຍັງເກາະ? ບ້ານປະລ້ອຍ. ບ້ານປະລ້ອຍ. ໂດຍ. ອັນ ເຂົ້າໄປບ້ານພູມໝາກມີ້ພຸ້ນບໍ່ ຫຼືວ່າເລີຍ? ຕ່າງກັນ ທາງແຍກ. ກາຍບ້ານພູມໝາກມີ້ບໍ່? ບໍ່ຮອດ ບໍ່ທັນຮອດຊ້ຳ. ໂດຍ. ເຂົ້າໄປເລິກເຕີບບໍ່? ໂດຍ. ເພາະວ່າມີທັງລຸງເຮີມໄດ້ໄປມື້ວານນີ້ເນາະ. ບໍ່ຕູນກໍຍັງບໍ່ເຄີຍເຫັນດອກພີ່ນ້ອງເອີຍ. ກໍເຫັນແຕ່ໃນຄລິບຫັ້ນແຫຼະ ທີ່ເພິ່ນໄປພູດຄຸຍກັນມື້ວານນີ້. ໂດຍ. ແລ້ວບັດນີ້ທາງ ອັນ ເຈົ້າໄດ້ລູກສາວຫຼືລູກຊາຍ? ລູກຊາຍ. ລູກຊາຍເນາະ. ໂດຍ. ລູກຊາຍເຈົ້າຢູ່ນຳໃຜ? ຢູ່ນຳປູ່ຍ່າ. ຢູ່ນຳປູ່ ຮະ? ຢູ່ນຳປູ່ນຳລຸງ. ຢູ່ນຳ ພໍ່ຂ້ອຍນະຢູ່ນຳລຸງ ນຳຍາຍ ນຳລຸງ ນຳແມ່ຂ້ອຍເດ້ ມັນກໍຢູ່ນຳແມ່ຂ້ອຍ. ຢູ່ນຳພໍ່ນຳແມ່. ໂດຍ. ມັນບໍ່ໄດ້ຢູ່ ມັນບໍ່ຢາກຢູ່ນຳຂ້ອຍ ຂ້ອຍ ເປັນແນວໃດຄືຈັ່ງວ່າບໍ່ຕິດ? ໃຫຍ່ແລ້ວບໍ່ ຈັກປີລະ? 4 ປີ. ໂອ້ 4 ປີແລ້ວ. ໂດຍ. ກໍເປັນນ້ອງປີໜຶ່ງຢູ່. ລູກອ້າຍກໍ 5 ປີ ເຈົ້າ 4 ປີ ລາວໄດ້ຜົວຕັ້ງແຕ່ອາຍຸຈັກປີເກາະ? ອາຍຸ 12. ອາຍຸ 12 ປີ. ຍັງນ້ອຍ ຂ້ອຍເອົາຜົວ. ເອົາແຕ່ນ້ອຍອີ່ຫຼີໄດ໋ພີ່ນ້ອງ. ໂດຍ. 12 13 ແລ້ວແມ່ນຖືພາບໍ່? ບໍ່. ມາເອົາຊ່ວງໃດຊະລູກ? ກໍລູກຜົວຂ້ອຍເອງ. ເພິ່ນເອົາລູກແຕ່ນ້ອຍຄືວ່າແຫຼະ. ແລ້ວບັດນີ້ລູກນະຢູ່ນຳພໍ່ນຳແມ່ເຈົ້າ? ໂດຍ. ເພິ່ນບໍ່ຢາກມາຢູ່ນຳບໍ່? ໂດຍ. ຕິດຢູ່ພຸ້ນແຫຼະເນາະ. ຢູ່ນຳປ້ານຳລຸງ. ໂດຍ. ມັນຊິວ່າຈັ່ງໃດ ແບບບາງເທື່ອຢູ່ນຳພໍ່ຕູ້ແມ່ຕູ້ເນາະ ຢູ່ນຳພໍ່ແມ່ພັດຕິດທັງນັ້ນເດ້. ໂດຍ. ທັງແມ່ພັດຊິບໍ່ຄ່ອຍຕິດປານໃດ ບໍ່ຄ່ອຍຢູ່ນຳຫັ້ນນະພີ່ນ້ອງເອີຍ. ເອົາ ມີແຕ່ຄິດຮອດຄິດເຖິງກະເມືອຢ້ຽມເມືອຢາມເອົາເນາະ. ໂດຍ. ເມືອຫຼິ້ນ ເມືອເອົາມາພີ້ນຳ ບາງເທື່ອກໍເພິ່ນຢາກມາກໍເອົາມາຫຼິ້ນນຳ. ໂດຍ. ບໍ່ເປັນຫຍັງ ຄືທາງນ້ອງລ້ຽງນີ້ກະ ລາວກໍໄດ້ລູກສາວຜູ້ໜຶ່ງເດ້ນີ້ພີ່ນ້ອງເນາະ. ໂດຍ. ຢູ່ພຸ້ນລູກຊາຍ ພີ້ລູກສາວ ລູກສາວເພິ່ນໃຫຍ່ຊ້ຳບາດນີ້ 11 ເທົ່າໃດວະ 12 13 ບໍ່ພີ່ນ້ອງ ນ້ອງລ້ຽງນີ້ ສ່ຳກັບແມ່ເລີຍບາດນີ້ ຄວາມສູງເພິ່ນ ແຕ່ວ່າອາຍຸກໍຍັງບໍ່ຮອດດອກເນາະ ຄ້າຍໆກັນເດ້. ໄດ້ຄຸຍໄດ້ຫຍັງກັນຢູ່ບໍ່? ຄຸຍນຳໃຜ? ນຳລູກບໍ່? ແມ່ນ. ນອນນຳລູກຫັ້ນແຫຼະ. ຢ້ານວ່າເນາະ. ໂດຍ. ນ້ອງລ້ຽງເວົ້າກໍ ໂອ້ຍ ພີ່ນ້ອງເອີຍ ກິນໃຈແທ້ໆ. ເຫັນພໍ່ເຮົາມີຄວາມສຸກ ເຮົາກໍມີຄວາມສຸກແລ້ວວ່າຊັ້ນ. ເຮົາກໍມີຄວາມມັນອົບອຸ່ນ ມີພໍ່ແລະມີແມ່ວ່າຊັ້ນ. ເຖິງແມ້ວ່າບໍ່ເປັນແມ່ແທ້ໆ ກໍ ເຖິງແມ້ບໍ່ແມ່ນສາຍເລືອດກໍຮັກຄືແມ່ແທ້ໆນີ້ແຫຼະວ່າຊັ້ນ. ພໍ່ມີຄວາມສຸກ ເຮົາກໍດີໃຈຫຼາຍວ່າຊັ້ນ. ທາງອີ່ຫຼ້າເພິ່ນເວົ້າສູ່ຟັງນະ ພີ່ນ້ອງເອີຍເນາະ. ໂດຍ. ກະດີ ພີ່ນ້ອງເອີຍເນາະ ກະຮັກແພງກັນໄວ້ຫັ້ນແຫຼະເນາະ. ໂດຍ. ໜັກເບົາເອົາສູ່ແຫຼະນ້ອງເອີຍ. ບໍ່ເຮັດໄດ້ໃຫ້ແມ່ຍ່າໜຶ້ງເຂົ້ານະເດີ. ໂດຍ. ເປັນໄປໄດ້ນີ້ກໍນີ້ແລ້ວ ເຈົ້າແຫຼະໜຶ້ງ. ແມ່ຍ່າຢາກໜຶ້ງ ຂ້ອຍກໍໃຫ້ໜຶ້ງ ແມ່ຍ່າບໍ່ໃຫ້ຂ້ອຍໜຶ້ງເຂົ້າ. ເປັນຫຍັງເພິ່ນຈຶ່ງວ່າບໍ່ໃຫ້ໜຶ້ງ? ເອົາ ຖາມເຫດຜົນກ່ອນ. ຢ້ານຂ້ອຍເມື່ອຍ. ເອົາ ຢ້ານເຈົ້າເມື່ອຍ. ຄັກອີ່ຫຼີນີ້ພີ່ນ້ອງເອີຍ. ນະ ລາວປູກຫົວສີໄຄຢູ່. ເວົ້າອີ່ຫຼີນະ ລາວຢ້ານເມື່ອຍ. ໂດຍ. ໄປເບິ່ງລາວໄປ ເບິ່ງ ບ່າວຕູນຊິໄປຖາມນີ້ເບິ່ງ. ເບິ່ງ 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 ລາວວ່າຢ້ານເມື່ອຍລາວວ່າ. ໄປຖາມແມ່ຍ່າລາວກ່ອນ. ຫົວລາວກະພີ່ນ້ອງເອີຍ. ເອົາ ເອົາເນາະ ມືດແລ້ວພີ່ນ້ອງ. ມາ ນີ້ ປູກຢູ່. ເອົ້າ ຫົວຫຍັງ? ນັ້ນເພແມງວັນເພ. ເຮັດຫຍັງເດ້ຕູ້ເອີຍ? ເຮັດຫຍັງ? ຂຸດຫຍັງກະມຸກກະມຸມຢູ່? ບໍ່ ເຈົ້າຊິປູກຫຍັງອັນນີ້ນະ? ຢ້ານນ້ຳເຈື່ອນ. ຮະ? ຢ້ານຂີ້ດິນເຈື່ອນ. ແປງຄັນຄູມັນບໍ່? ໂອ້ຍເນາະ ຈັ່ງແມ່ນດຸ. ປູກຫຍັງ? ຫົວສີໄຄບໍ່? ຫາເອົາຫຍ້າແພກເດີຕູ້ເດີ ມາປູກ. ຫຍ້າແພກ ຈັກບໍ່ຫຍ້າແພກ? ກັນດິນເຈື່ອນນະ. ເອົາຫຍ້າມາປູກ ໃຫ້ມັນຍຶດໄວ້ແຖວນີ້. ມັນເປັນຕົວແລ້ວພີ່ນ້ອງ ມັນເຊາະເບິດແຫຼະ. ເຮົາ ໄປແມ່ລາວຕາອ່ອນກໍຕາຈະນອນເກົ່າ. ເຮົາຂໍເວລາແດ່ໜ້ອຍໜຶ່ງ ເຮົາຊິຖາມນີ້. ເດີ ອັນ ເຮົາຖາມລູກໃພ້ ລູກໃພ້ເຈົ້າວ່າ ໜຶ້ງເຂົ້າແລງແລ້ວບໍ່ວ່າ? ຍັງ ລາວວ່າ. ອັນ ເປັນຫຍັງຄືບໍ່ໜຶ້ງ? ແມ່ຍ່າບໍ່ໃຫ້ໜຶ້ງ ຢ້ານວ່າລູກໃພ້ເມື່ອຍວ່າຊັ້ນ ແມ່ນອີ່ຫຼີບໍ່? ໂດຍ. ຄືບໍ່ໃຫ້ລູກໃພ້ໜຶ້ງສູ່ກິນ? ໃຫ້ມັນດົນກ່ອນ. ອໍ ໃຫ້ມັນດົນກ່ອນ ແລ້ວຈັ່ງຄ່ອຍໃຫ້ເພິ່ນໜຶ້ງ ເຮັດກັບເຂົ້າກັບນ້ຳສູ່ກິນບໍ່? ໂດຍ. ໃໝ່ໆນີ້ຍັງບໍ່ຟ້າວໃຊ້ ໃຫ້ເພິ່ນລຶ້ງເພິ່ນເຄີຍ ແລ້ວຈັ່ງຄ່ອຍໃຊ້ທີຫຼັງບາດນີ້. ໂດຍ. ຊັ້ນບໍ່? ໂອ້ ຄັກແນ່ອີ່ຫຼີຊັ້ນນີ້ເນາະ ຈັ່ງພໍແລ້ວ. ເອີຍ ແມ່ນຄວາມລາວຢູ່ພີ່ນ້ອງເອີຍເນາະ. ຕອນເຊົ້າກໍຄືກັນເນາະ ຕອນແລງກໍຄືກັນ ໃຫ້ລູກໃພ້ ອັນເຈົ້ານັ້ນ ມີແຕ່ຕັກນ້ຳ. ອໍ ຕັກນ້ຳຊື່ໆ. ໂດຍ. ໂອ້ ຖືວ່າໂຊກດີເດ້ເຈົ້ານີ້. ສ່ວນຫຼາຍນີ້ ຫ້ວຍ ຄຳເພິ່ນໄດ້ລູກໃພ້ນີ້ກໍເຍາະ ໜຶ້ງເຂົ້າໜຶ້ງນ້ຳ ເຮັດຢາເຮັດກິນນີ້ ຢາກວ່າອັນລູກໃພ້ນີ້ແຫຼະ ແມ່ນບໍ່? ໂດຍ. ເນາະ ສ່ວນຫຼາຍເນາະ. ເອີຍ ເອົາ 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 ເດືອນໜຶ່ງສອງເດືອນ ລູກໃພ້ເອີຍ ເຮັດກິນເຮັດ ໃຫ້ເດືອນໜຶ່ງສອງເດືອນກ່ອນ. ໂດຍ. ແລ້ວຈັ່ງຄ່ອຍໃຫ້ລູກໃພ້ເຮັດກິນບາດນີ້. ໃຫ້ເຮັດຊວນກັບລູກໃພ້ເອີຍ ຊົດແຕ່ລູກໃພ້ເອີຍ. ຢາກໄດ້ແລ້ວກໍສ້າງສາເຮັດເອົາເນາະ. ໂດຍ. ແມ່ຍ່າແບ່ງໃຫ້ແຫຼະ ແມ່ຕູ້ກໍບໍ່ໄຫວເອີຍ. ໂດຍ. ບໍ່ຕິລາວ ເຖົ້າແລ້ວເດ້. ໂດຍ. ເອົາ ດີແລ້ວ ດີແລ້ວເນາະ. ໂດຍ. ເຮັດກ່ອນ. ຍັງມີແຂງເຫື່ອແຂງແຮງຢູ່ກໍເຮັດໄປນຳ ລາວກໍໄດ້. ເອີຍ ນ້ຳເຊາະນ້ຳຫຍັງເຈື່ອນເບິດແລ້ວເນາະ. ໂດຍ. ມັນເປັນສາຍຮ່ອງນ້ຳພໍດີນະພີ່ນ້ອງ ຊິວ່າແນວໃດ. ເອົາ ມີແຕ່ວ່າຄ່ຳມືດປືດຕາແລ້ວພີ່ນ້ອງ ທາງບ່າວຕູນກໍຊິໄດ້ຂໍໂຕກັບກ່ອນບາດນີ້. ຫົວຢ່າງດຽວບາດນີ້. ຫົວຫຍັງນະ? ຫັນໜ້າມາພີ້ກວ່າ. ຫົວມັນອາຍ. ອາຍ ອາຍໃຜ? ອາຍເຮົານີ້ບໍ່? ໂດຍ. ຮະ? ບໍ່ເຄີຍເຂົ້າກ້ອງຊິບໍ່? ໂດຍ. ໂອ້ຍ ບໍ່ຕ້ອງຢ້ານ ມັນບໍ່ຕອດຄືງູເຫົ່າດອກ ບໍ່ຕ້ອງອາຍ. ບິດເບືອນ ບິດເບືອນຢູ່ດອກກໍໄດ້ ສຽງຫົວເພິ່ນ ຖືກໃຈເພິ່ນ. ເອົາ ບໍ່ວ່າດອກພີ່ນ້ອງເອີຍ ເວົ້າຫຍອກເວົ້າໂນ້ຫົວມ່ວນຊື່ໆ ຢ່າໄປຖືສາຂ້ອຍໄດ້ເດີ. ເວົ້າມ່ວນໆຊື່ໆດອກ. ຈັ່ງໃດກໍດີໃຈນຳອີກຄັ້ງໜຶ່ງເນາະ. ໂດຍ. ຖືວ່າເສຍສະຫຼະໂສດແລ້ວ ທັງສອງກ້ຳສອງຝ່າຍ ໄດ້ເອົາກັນ ແລ້ວກໍສ້າງຄອບສ້າງຄົວອົບອຸ່ນເນາະ. ໂດຍ. ໂອເຄ ໄປຊັ້ນ ບັດນີ້ທາງອ້າຍກັບກ່ອນ ຢູ່ດີມີແຮງເດີ. ໂດຍ. ໂອເຄ ມາ ສະບາຍດີເດີ. ສະບາຍດີ. ສະບາຍດີຕູ້ ສະບາຍດີເດີ. ໂອ້ຍ ຢູ່ດີມີແຮງເນາະ. ໄປ ຝົນກໍຊິຕົກບໍ່ຝົນບາດນີ້ ປາດໂທ້ ມືດລະບາດນີ້ພີ່ນ້ອງ. ລົງມານີ້ຍັງໜັກຢູ່ນີ້ ກັ້ນກົບກັ້ນຂຽດເທົ່ານັ້ນແລ້ວ ຟ້າລົງຝົນຕົກນີ້. ກັດອຶ່ງເດີ ມາຕົ້ມເດີ. ໃຫ້ໄປຈັບອຶ່ງ ໄປກັດອຶ່ງພຸ້ນກັບຕາເຖົ້າມາຕົ້ມເດີ. ໄປຈັບອຶ່ງໃດ ບໍ່ແມ່ນໄປແນວອື່ນໄດ້ເດີ. ເອົາ ເວົ້າຫຍອກເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ລ່ຳລາແລ້ວ ບ່າວຕູນກໍໄດ້ ສະບາຍດີເດີ.